ບ່າວຕູນ. ຮະ? ຕອນແລງໆນີ້ເຮົາມີຂ່າວດີອີກ. ເອົ້າ ເວົ້າອີ່ຫຼີນະ? ແມ່ນ ເປະເລີຍ. ຂ່າວດີຈັ່ງໃດອີກ? ທາງ ມາພີ່ນ້ອງ ບາດນີ້ ມື້ເຊົ້ານີ້ເປັນຫຍັງວ່າໄຄຢູ່ເນາະ ມາອີກບາດນີ້ຕົກຄືເກົ່າພີ່ນ້ອງເອີຍ ຟ້າຝົນຊົນລະທານ ຖືວ່າໜັກໜ່ວງທຸນົງໃນເນາະ ໄປໃສກໍລຳບາກພີ່ນ້ອງເອີຍ ຖອນຫາຍໃຈໃຫຍ່ກ່ອນ ບ່າວຕູນກໍໄດ້. ເອົາ ກ່ອນອື່ນພີ່ນ້ອງ ກາບທັກທາຍສຳບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າ ພົບເຈີກັນເນາະ. ຫຼັງຈາກທີ່ທາງບ່າວຕູນໄດ້ເຂົ້າມາແຈ້ງຂ່າວດີນ້ອງເພິ່ນເນາະ ຄືວ່າເລື່ອງງົບສົມທົບເຮັດຫ້ອງນ້ຳວ່າຊັ້ນຊະພີ່ນ້ອງເອີຍ ກະພີ່ນ້ອງ FC ເພິ່ນກໍ ໂອ້ຍ ດີໃຈນຳວ່າຊັ້ນເນາະ ທີ່ສຸຂາອະນາໄມເນາະ ຫຼືວ່າຫ້ອງນ້ຳໃນການໃຊ້ ເພາະວ່າມັນຈຳເປັນຄືເວົ້າຫັ້ນແຫຼະພີ່ນ້ອງ. ຊີ້ແຫຼະ ຍາມຟ້າລົງຝົນຕົກ ຫຼືວ່າຊ່ວງຝົນບໍ່ຕົກກະຈຳເປັນຄືກັນເນາະ ເພາະວ່າຊິຝົນຕົກຫຼືແດດອອກ ມັນຈຳເປັນທີ່ສຸດແຫຼະໃນມະນຸດຂອງເຮົາເນາະ ຫ້ອງນ້ຳນີ້ ເພາະວ່າຖ້າເຮົາມີແລ້ວມັນກະສະດວກສະບາຍໃນການໃຊ້ຊີວິດເນາະ. ຍາມຝົນຕົກທີ່ກະເຂົ້າ ປວດທ້ອງປວດຫຍັງມາກະແມ່ນແລ່ນເຂົ້າໂລດຫັ້ນນະພີ່ນ້ອງເນາະ. ກະດີໃຈນຳນ້ອງເພິ່ນພີ່ນ້ອງເອີຍ ມີແຕ່ວ່າທາງບ່າວຕູນຈະປະກາດວ່າຊັ້ນຊະເນາະ ຫຼືວ່າເອົາໂລໂປຂ່າວ ກະບອກສຽງອີກກະບອກສຽງໜຶ່ງ ທີ່ຈະສົ່ງເຖິງຫາທາງຜູ້ໃຫຍ່ໃຈບຸນໃຈກຸສົນເພິ່ນເນາະ ເພື່ອວ່າມີຜູ້ໃຫຍ່ໃຈບຸນໃຈກຸສົນ ເພື່ອເພິ່ນຢາກຮ່ວມສົມທົບ ຫຼືວ່າຊ່ອຍສົມທົບເຂົ້າມາເຮັດຫ້ອງນ້ຳຂອງນ້ອງເພິ່ນນີ້ໃຫ້ແລ້ວເສັດສິ້ນເນາະ. ຖາມວ່າຍັງຂາດຫຼາຍບໍ່? ກໍຂາດຫຼາຍຢູ່ພີ່ນ້ອງເນາະ ເພາະວ່າຄ່າຊ່າງນຳແດ່ ແລ້ວກະໄມ້ຕອກຕອກຕານູ້ນນີ້ນັ້ນແຫຼະ ເກືອບໆພຸ້ນແຫຼະພີ່ນ້ອງເອີຍ ແຕ່ວ່າໄລ່ລວມທັງຄ່າຊ່າງອຸປະກອນກະເກືອບ 30,000 ເນາະ ເພາະວ່າມັນຄ່າຊ່າງຢູ່ພີ້ມັນຊິແຕກຕ່າງກັນກັບທາງບ້ານເຮົາພີ່ນ້ອງເນາະ ທາງພີ້ເພິ່ນຈະເອົາແພງແດ່ ຄ່າຊ່າງນີ້ບ່າວຕູນວ່າບໍ່ຕ່ຳກວ່າ 5 ລ້ານຂຶ້ນໄປລະ ຄ່າຊ່າງນີ້ ແລະຈັກອັນໃດອຸປະກອນນູ້ນນີ້ນັ້ນແດ່ຫັ້ນນະພີ່ນ້ອງເນາະ. ເອົາ ຈັ່ງໃດກໍຝາກນຳແດ່ທາງບ່າວຕູນກໍໄດ້ເນາະ ກະຜູ້ໃຫຍ່ໃຈບຸນໃຈກຸສົນເບິດສູ່ຜູ້ສູ່ຄົນເນາະ ຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ທາງບ່າວຕູນກໍໄດ້ ທຳຄວາມຝັນຂອງນ້ອງເພິ່ນເປັນຈິງ. ໂອ້ ໂອ້ໂກ້ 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 ໂອ້ໂກ້ຢູ່ທາງນັ້ນກໍໄດ້ ແຮງເທົ່າໃດພີ່ນ້ອງເອີຍ ຟ້າຝົນນີ້ກໍຕົກນີ້ ປາດ ສຸດ ໂອ້ ໂອ້ຍ ຟ້າເຫຼືອບແທ້ເນາະບາດນີ້ ເບິ່ງ ຂີ່ການບິນໄປກ່ອນພີ່ນ້ອງເອີຍ. ໂອ້ ແຕກຕ່ຳໆຢູ່. ເອົາ ເລື່ອງໝ່ອງຕັ້ງຫ້ອງນ້ຳເນາະພີ່ນ້ອງ ດຽວບ່າວຕູນເບິ່ງກ່ອນພີ່ນ້ອງເອີຍ ວ່າເອົາໝ່ອງໃດດີ ດຽວກໍຈະຖາມທາງຄວາມຄິດເຫັນຂອງທາງນ້ອງເພິ່ນ ວ່າສົມມຸດວ່າຂຸດເຮັດຫ້ອງນ້ຳນີ້ ເພິ່ນຊິໄວ້ມຸມໃດຫັ້ນນະພີ່ນ້ອງເນາະ ຊິໄວ້ມຸມໃດ ດຽວຖາມເບິ່ງນຳກັນ. ທາງ FC ເພິ່ນວ່າໃຫ້ອັນເຮັດຕໍ່ອອກເຮືອນໃຫຍ່ໂລດເປັນຫຍັງ ບ່າວຕູນວ່າຊັ້ນ. ຈັ່ງວ່າພີ່ນ້ອງເອີຍ ເພາະວ່າໜຶ່ງມານີ້ກະ ຖ້າສົມມຸດວ່າຕໍ່ຕິດເຮືອນໃຫຍ່ ມັນພັດນີ້ແຫຼະ ພື້ນທີ່ນີ້ແຫຼະພີ່ນ້ອງເອີຍ ຖ້າວ່າເຮົາເກາະຕິດເຮືອນໃຫຍ່ ເພື່ອອະນາຄົດມື້ໜ້າຫາຫົກໄປເນາະ ເດີນ້ອງເພິ່ນເຮັດຫ້ອງເຮັດຫຍັງຢູ່ຂ້າງລ່າງ ກໍສາມາດນອນໄດ້ນະພີ່ນ້ອງເນາະ ຫຼືວ່າແຍກອອກ ເຮັດຢູ່ມຸມຂ້າງຮົ້ວພຸ້ນ ຂ້າງຮົ້ວທາງກໍບົງພຸ້ນນະພີ່ນ້ອງ ທາງນັ້ນກໍຄັກຄືກັນເນາະ ເປັນສ່ວນໜຶ່ງຫັ້ນນະ ຖ້າສົມມຸດວ່າເຮືອນໃຫຍ່ເພິ່ນກໍ່ເພິ່ນຫຍັງກໍແມ່ນແບບສະບາຍເລີຍຫັ້ນນະເນາະ. ເອົາ ດຽວເບິ່ງນຳກັນອີກເທື່ອໜຶ່ງ ເບິ່ງຕົວຈິງນຳກັນອີກເທື່ອໜຶ່ງພີ່ນ້ອງເນາະ ວ່າຈະເປັນແບບໃດເນາະ. ດຽວຖາມເບິ່ງເນາະ ສ່ວນໂຕນ້ອງເພິ່ນກ່ອນພີ່ນ້ອງເອີຍ ດຽວພໍນັ້ນແລ້ວກໍຈັ່ງວ່າກັນ. ເອົາເຈົ້າ ນ້ຳຊິເຂົ້າຕາລ່າງແລ້ວແຫຼະບາດນີ້. ດຽວເບິ່ງຕົວຈິງນຳກັນເທື່ອໜຶ່ງພີ່ນ້ອງເນາະ. ບາດນີ້ ທົດສອບເຮືອນໃໝ່ດີບາດນີ້ ເຮີ້ຍ ໂພດໂພ. ສະບາຍດີ ສະບາຍດີ. ຫາກໍມາຮອດນີ້ແຫຼະ ມາຮອດແລ້ວຝົນນ້ຳລົງນີ້ນະ ພໍ່ຫຼ້າຕື່ນຢູ່ ຄັກແນ່ອີ່ຫຼີເນາະ. ນ້ຳມາເຈົ້າຄືຫຼາຍແທ້ອັນນີ້. ນ້ຳມາແຕ່ປ່າ ມາແຕ່ປ່າພຸ້ນ. ໂອເຄ ເອົາໜີບໄມ້ໃຫ້ແດ່. ໂດຍ ໂດຍ ໂດຍ. ນຶກວ່າເພິ່ນເຮັດປະສັງສະດອງ ໂກ້ງໂກ້ຍ ໂກ້ງໂກ້ຍຢູ່. ຢ້ານນ້ຳຊິເຂົ້າເຮືອນ. ເພາະວ່າຄັນເຮົາບໍ່ເຮັດຈັ່ງຊີ້ຫັ້ນ ນ້ຳຊິໄຫຼບໍ່ທັນເດ້. ຕ້ອງເຮັດຮ່ອງໃຫຍ່ໆແດ່ເນາະ. ໂດຍ. ແມ່ນແລ້ວ ຖືກແລ້ວ ຖືກແລ້ວ. ເອົາໜີບເຂົ້າໃນເດີ ໄມ້ອ້າຍເດີ. ໂດຍ. ປຽກນັ້ນພໍແຮງແຫຼະ ສົມບັດຊິ້ນດຽວຊ້ຳ. ໂດຍ ໄດ້. ຕົກດີດອກພີ່ນ້ອງເອີຍ ໂພດໂພ. ນີ້ພີ່ນ້ອງ ວ່າຕົ້ນວ່າບໍລິເວນນີ້ມີຢູ່ສອງຈຸດ ກໍພຸ້ນຮອດເດີ່ນນ້ອງເພິ່ນກໍແມ່ນຮອດພຸ້ນ. ບໍ່ຮູ້ວ່າມຸມໃດຊິເໝາະສົມນະ. ສ່ວນໂຕບໍ່ຕູນແນມເຫັນແຕ່ໝ່ອງຫັ້ນ ພໍລະ ແຕ່ໄວ້ພີ້ມັນຊິຢູ່ເທິງພີ້. ໂອເຄ ຕົກໃຈເບິດ. ອ້າຍ ມັນບໍ່ ຂີ້ຕົມ ຂີ້ຕົມ. ເອົາ ມັນຖືກອ້າຍບໍ່? ໂອ້ຍ ເອົາ ຫຼົບກ່ອນ ຫຼົບກ່ອນ. ເພິ່ນສັບລະ ຮາກໄມ້ມັນໂປ່ງມາແລ້ວພີ່ນ້ອງ. ນັ້ນ ມັນບໍ່ໄດ້ບໍ່ຕູນເອີຍ. ເຈົ້າບໍ່ແລ້ວ ເຈົ້າກໍເອົາພ້າມາຕັດອອກ. ແມ່ນບໍ່? ແມ່ນ ຈຳຈົກມັນສັບບໍ່ຂາດຫຼອກ ຈົກເຈົ້າບໍ່ຄົມ. ແມ່ນ. ແລ້ວມີແຕ່ຂຸດ ຂຸດ ຂຸດ ໄກວລ່ອງລົງໄປໂລດພຸ້ນ ລົງທາງພຸ້ນ. ແຕ່ນ້ຳລວດເຂົ້າຕາລ່າງເຈົ້ານີ້ຮຽບຮ້ອຍໂລດແຫຼະ. ແປງຮ່ອງບໍ່? ແປງຮ່ອງນ້ຳບໍ່? ໂດຍ. ແຮງໄດ໋ເນາະພີ່ນ້ອງ. ບໍ່ປຽກບໍ່ໂທບໍ່? ຮະ? ບໍ່ປຽກບໍ່? ປຽກຈັກໜ້ອຍຈະອາບນ້ຳ. ປຽກຊິອາບນ້ຳ. ໂດຍ. ໂອ້ຍ ນີ້ພີ່ນ້ອງ ພີ້ ເຮົາເຄ່ຍຂີ້ດິນມາໃນພີ້ ກັ້ນໄວ້ ນັ້ນແຫຼະ. ໂອ້ ແຮງອີ່ຫຼີນີ້ພີ່ນ້ອງເອີຍ ເນາະ. ເວລາມັນໄຫຼລົງໄປ ມັນນັ້ນໂລດ ເຊາະລົງໄປພຸ້ນ. ໂອເຄ ປະຕູເຈົ້າຍັງບໍ່ປິດໄວ້ເນາະ? ຮະ? ປະຕູເຈົ້ານະ ເຂົາເຈົ້າບອກວ່າເປີດໃຫ້ມັນແຫ້ງ. ໃຜນະ? ທາງທີມງານນີ້ເປັນຄົນບອກຕອນເຊົ້າຫັ້ນ. ຂ້ອຍບໍ່ຈື່ນຳແດ່. ໄດ້ແລ້ວນະ. ໂດຍ. ມີແຕ່ປິດຕາມຈິງມັນແລ້ວ ເພາະວ່າເຮົາກໍເປີດໄວ້ຫຼາຍມື້ແຫຼະ. ໂດຍ. ສີມັນກໍໜ້າຊິບໍ່ໝິ່ນແລ້ວລະ ອ້າຍວ່າ. ໂດຍ. ລັອກໄວ້ຊະ. ໂດຍ. ລັອກໄວ້ໃຫ້ມັນຢູ່ໂຕ ຈັກໜ້ອຍກ່ອນ. ຖ້າວ່າເຈົ້າເປີດປະໄວ້ດົນໆ ແນວນີ້ພຸ້ນ ບັດເຈົ້າປິດພຸ້ນ ມັນຊິປິດຍາກ. ອໍ ໂດຍ. ອັນວ່າເຮົາລັອກໄວ້ແຫຼະ ໃຄແນ່ ກໍວ່າໄມ້ມັນແຫ້ງ ຫຼືວ່າໄມ້ມັນຍຸບລົງ ມັນກໍຢູ່ໂຕມັນນັ້ນເດ້. ໂດຍ. ຫັ້ນນະ ຢ້ານເຈົ້າປິດບໍ່ໄດ້ຫັ້ນຫຼອກ. ໂດຍ ໄດ້. ເລື່ອງຂອງເລື່ອງນະ ມີແຕ່ວ່າປິດໄວ້ ລັອກໄວ້ໃຫ້ແໜ້ນໆໂລດ. ສີມັນບໍ່ຄ່ອຍແຮງປານໃດດອກ. ເບົາຕູນ. ຮະ? ຕອນແລງໆນີ້ເຮົາມີຂ່າວດີອີກ. ເອົ້າ ເວົ້າອີ່ຫຼີນະ? ແມ່ນ ເປະເລີຍ. ຂ່າວດີທາງໃດອີກ? ທາງບໍ່ຊຽງ. ເທົ່າໃດລະ? 3 ລ້ານກີບ. 3 ລ້ານກີບ. ຄືກັບເຮົາຝັນເລີຍ. ຈັ່ງໃດອ້າຍກໍວ່າ 30 ລະ ມື້ແລງນີ້ ເບິ່ງຄັກແຫຼະ. ໂດຍ. ແຈ້ງງົບມາເພີ່ມເຕີມອີກບໍ່? ແມ່ນ ແຕ່ວ່າເງິນສ່ວນນີ້ທາງຜູ້ໃຫຍ່ເພິ່ນບອກວ່າຝາກມາໃຫ້ແບບ ໃຫ້ເຮົາຊື້ເຄື່ອງຊື້ຂອງຂຶ້ນເຮືອນໃໝ່. ຊື້ຂອງກິນບໍ່ ຫຼືວ່າຜ້າຫົ່ມ. ເຮົາບໍ່ຮູ້ ເວົ້າບໍ່ເປັນຄືກັນນະ. ພວກອັນເຄື່ອງຂອງ ພວກທີ່ນອນໝອນມຸ້ງຕຽມຂຶ້ນເຮືອນໃໝ່ນີ້ບໍ່? ໂດຍ ແລ້ວກໍຂອງກິນນຳ. ໂອ້ ເອົາມາພີ້ລະ ຝົນມັນຕົກ ມາພີ້ ແລ້ວກໍແນວຢາກແນວກິນ. ໂດຍ. ສູ່ແຂກຄົນເພິ່ນມາຂຶ້ນເຮືອນຂຶ້ນຊານໃໝ່ນີ້ແຫຼະເນາະ. ໂດຍ. ໂອ້ຍ ດີໃຈນຳຊັ້ນ ດີໃຈນຳຫຼາຍໆ. ໂດຍ. ທີແລກກໍກັງວົນຢູ່ເດ້ເນາະ. ໂດຍ ກັງວົນແຮງ ຈັກຊິເອົາອີ່ຫຍັງໃຫ້ທາງແຂກທີ່ພີ່ນ້ອງເພິ່ນມາຮ່ວມມາກິນນຳ. ໂດຍ. ດີແລ້ວ ດີແລ້ວ ໄດ້ງົບມາ ໄດ້ຊື້ເຄື່ອງຊື້ຂອງ ຊື້ນ້ຳຊື້ໃນ. ໂດຍ. ຊື້ເອົາເປັນ ຊິເອົາແບບໃດບາດນີ້ ໝູບໍ່? ຍັງບໍ່ຮູ້ຄືກັນ ບາງເທື່ອກໍເອົາຕົວໝູ ບາງເທື່ອກໍເອົາຕົວແບ້. ເອົາ ໂອ້ ແບ້ເລີຍເຫລອ? ກະແພງບໍ່? ໂອ້ ໂຕໜຶ່ງເພິ່ນຂາຍເທົ່າໃດຊະ? ບໍ່ຮູ້ຄືກັນ. ເອົາເປັນຊີ້ນຊະອ້າຍວ່າ. ໂດຍ ກະ ດູໂຕນມັນ. ກະຖ້າມື້ຄືນນີ້ເຮົາເບິ່ງ ຖ້າມື້ຄືນນີ້ຈັກຊິໄດ້ກິນໂຕໝູບໍ່ ຫຼືວ່າຊີ້ນງົວບໍ່. ໂດຍ. ກະຕ້ອງເບິ່ງຕົວຈິງເທື່ອໜຶ່ງເນາະ. ໂດຍ. ໝູກໍໄດ້ ງົວກໍດີ. ໂດຍ. ບໍ່ຍາກ ໄດ້ເບິດ. ໂດຍ ເຮົາກໍຊື້ຊີ້ນເປັນໂລ. ຊື້ຊີ້ນເປັນໂລ ເອົາມາເຮັດກິນ. ໂດຍ. ຄືຮອບກ່ອນໆນັ້ນແຫຼະ. ໂດຍ. ຄືຍົກຍໍເຮືອນຮອບກ່ອນນັ້ນ. ໂດຍ. ເຈົ້າຊື້ເບິດເທົ່າໃດຊັ້ນ? ໄດ້ປະມານ 2 ລ້ານປາຍ. 2 ລ້ານປາຍ. ໂດຍ. ແຕ່ວ່າຕົວນີ້ກະຊິໃກ້ຄຽງກັນນັ້ນແຫຼະ. ໂດຍ. ກໍບໍ່ແນ່ເດ້ເນາະ. ກະເທື່ອນີ້ອາດຊິຫຼາຍ ເພາະວ່າເດັກນ້ອຍ ຜູ້ໃຫຍ່ ແລ້ວກະເດັກນ້ອຍມາຫຼິ້ນມາມ່ວນມາກິນນຳກັນເດ້. ແມ່ນໆ. ກະສຳລັບແບບເຂດຝັ່ງເຮົານີ້ກໍຫຼາຍແລ້ວ. ໄປຝັ່ງລຸ່ມພຸ້ນອີກ. ພຸ້ນກໍແມ່ນບໍ່? ແມ່ນ. ເຂດເຮືອນອັນ ນ້ອງເມຍບໍ່ ຫຼືວ່ານ້ອງເສດຖີ? ແມ່ນເບິດເລີຍທາງນັ້ນ. ແມ່ນເບິດເລີຍ. ຖືວ່າໄດ້ໄປ ບາງຄົນເຂົາເຈົ້າກໍໄປ ບາງຄົນກໍບໍ່ໄດ້ໄປ ແຕ່ວ່າຄົນຫຼາຍຢູ່ແລ້ວ ເຂົາເຈົ້າຕ້ອງໄປ. ແນ່ນອນແຫຼະ ຂຶ້ນເຮືອນໃໝ່ເນາະ. ແມ່ນ. ບາງເທື່ອເຮືອນຫຼັງໜຶ່ງກໍສອງສາມຄົນ ບາງເທື່ອກໍຄົນໜຶ່ງ ເພິ່ນມາຫັ້ນໃດ. ແມ່ນ. ເອົາ ກະແນ່ນອນແລ້ວ ເພາະວ່າຈັກກໍໄດ້ຊື້ນ້ຳແດງນ້ຳຂຽວໄວ້ ແມ່ນ ສູ່ແຂກຄົນເພິ່ນແຫຼະເນາະ ເລັກນ້ອຍເລັກເນັກ. ໂດຍ. ເຫຼົ້າຢາປາປີ້ງຫັ້ນແຫຼະ ກໍມີກັນທົ່ວໄປຫັ້ນແຫຼະພີ່ນ້ອງ. ແມ່ນ. ຂຶ້ນເຮືອນໃໝ່ໄຕ່ເຮືອນງາມເນາະ. ໂດຍ. ກໍດີແລ້ວ ດີແລ້ວເນາະ ໄດ້ງົບ ໂດຍ ໃນສ່ວນນີ້ມາ. ໂດຍ. ກໍຖືວ່າ ໂອ້ຍ ໂລ່ງໃຈໄປຫຼາຍເຕີບແລ້ວພີ່ນ້ອງເອີຍ. ໂດຍ. ແຕ່ກໍຊິຂຶ້ນມື້ໃດກໍເບິ່ງຕົວຈິງມັນໄປອີກກ່ອນ. ໂດຍ. ແມ່ນ. ຄືຈັ່ງຊີ້ແຫຼະພີ່ນ້ອງນີ້ ແຕ່ວ່າໄດ້ຊະເນາະ ຢູ່ແຕ່ວ່າຈະເປັນນີ້ ເອົາ ກະຖືວ່າຝັນເມື່ອຄືນນີ້ກໍສະແດງວ່າຝັນແມ່ນເດ້ຊັ້ນ. ແມ່ນ. ເນາະ. ໂດຍ. ເຮົາຈົ່ມຢູ່ກັບລຸງງວດມາຕອນເຊົ້າຫັ້ນ ເຮົາບອກລຸງງວດ ມື້ນີ້ເຮົາຝັນດີແຮງ. ເຮົາຝັນວ່າເຮົາໄດ້ເງິນ 3 ລ້ານກີບ. ແຕ່ຕອນທ່ຽງໆ ມີອ້າຍເຂົາມາວ່າແມ່ນກໍຍັງບໍ່ແມ່ນເທົ່າເບົາຊຽງ. ເບົາຊຽງ 3 ລ້ານເລີຍ. ເປະເລີຍ ບໍ່ລື່ນ ແບບບໍ່ລື່ນ ແລ້ວກະບໍ່ໜ້ອຍ. ບໍ່ມີປີກມີປາຍເລີຍ 3 ລ້ານເຕັມເລີຍ. ໂດຍ. ບັດຂອງອ້າຍມາ ມັນພັດອັນຫຼາຍກວ່າ 3 ລ້ານຕິ. ແມ່ນເລີຍ ເລີຍ ວ່າແບບຄືຝັນ 3 ລ້ານ ກໍຄືຊິໄດ້ເງິນທາງເບົາຕູນນີ້ແລ້ວ. ແຕ່ວ່າມາອີກຕອນແລງໆນີ້ ເບົາຊຽງເຂົ້າມາເປະເລີຍ. ດີແລ້ວ ດີແລ້ວເນາະ. ໂດຍ. ໄປ ມີແຕ່ວ່າພຸ້ນລະ ຢ່າຂຶ້ນໄປ ແລ້ວລະບໍ່ນີ້? ແມ່ນແລ້ວ ແລ້ວ. ໂອເຄ ນ້ຳໄດ້ສະດວກສະບາຍລະ. ດຽວເຮົາລ້າງມືແລ້ວຊິຂຶ້ນໄປປິດປະຕູ. ໂອເຄ ໂອເຄ ດຽວຂຶ້ນໄປອັນນັ້ນ ໄປປິດໄວ້ຊະອ້າຍວ່າ ເພາະວ່າມັນກະຢາກໃຫ້ມັນແຫ້ງຢູ່ໃນວົງກົບມັນ ໃຫ້ມັນຢູ່ໂຕນະພີ່ນ້ອງ. ແຕ່ວ່າເຮົາເປີດໄວ້ບໍ່ ແລະ ຊີ້ແຫຼະ ຟ້າຝົນມັນຖືກ ຢ້ານໄມ້ມັນຕຶງ ແລ້ວມັນຊິປິດເຂົ້າລະຍາກ ບໍ່ຕູນວ່າ. ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເນາະ ທີ່ມີຜູ້ໃຫຍ່ທາງເບົາຊຽງໄດ້ຍື່ນມືເຂົ້າມາຊ່ອຍ ຫຼືວ່າຊື້ກັບເຂົ້າກັບນ້ຳ ຕຽມຊື້ກັບເຂົ້າໄວ້ສູ່ແຂກຄົນເພິ່ນມາຂຶ້ນເຮືອນໃໝ່ ໄດ້ເຮືອນງາມນຳເນາະ. ກໍດີໃຈນຳຫຼາຍໆ ຂອບຄຸນ ຂອບຄຸນຫຼາຍໆ ທາງບໍ່ຕູນກໍໄດ້ເນາະ ໃນນາມຕາງໜ້າເປັນສະພານບຸນເນາະ. ຢູ່ດີມີແຮງເດີເນາະ ໂຊກໝານລ່ຳລວຍ. ນີ້ດຽວ ຫຍັງ? ເຮົາເກືອບຊົນຕົວນີ້ເລີຍ. ຍ່າງບໍ່ເບິ່ງນີ້ ຕຳນີ້ ປີ້ນທ້ອງກ່ອນນະເຈົ້າ. ເຮົາມົວແຕ່ເບິ່ງບ່ອນນີ້ ເຫັນວ່າສະອາດສະອ້າງ. ມາແຕ່ຍ່າງຂຶ້ນມາຫົວຕຳປູ ຮຽບຮ້ອຍແລ້ວເນາະ. ໂດຍ. ນອນໄປແຕ່ອັນນັ້ນແທ້ເຮີ້ຍນີ້ ນອນໄປແຕ່ອຸ່ນດີແທ້ນີ້. ເຊັກເບິ່ງດູຫຼັງຄານະ. ບໍ່ຮົ່ວ. ບໍ່ມີບໍ່? ໂດຍ. ສຽງຊິດັງເດີພີ່ນ້ອງ ສຽງຝົນນະ ໂອ້ໂອ້ຢູ່. ໂອ້ຍ ຖ້າວ່າຕີນເປື້ອນໆ ບໍ່ກ້າຂຶ້ນມາຢຽບເຮືອນເພິ່ນເດ້ພີ່ນ້ອງເອີຍ ເຫຼື້ອມອຽມອ່ອງຈັບເນາະ. ຮະ? ວ່າຕີນເປື້ອນນີ້ບໍ່ກ້າຂຶ້ນມາຢຽບເຮືອນເພິ່ນເດ້ນີ້ຫວາ. ບໍ່ ຍັງບໍ່ທັນເຊັດ. ມັນເຫຼື້ອມມາບໆຢູ່ກໍຊິວ່ານີ້. ລັອກໄປໂລດໄງວະ ມັນເຂົ້າງ່າຍທຸກບານຢູ່ບໍ່? ໂດຍ. ແຫ້ງແລ້ວ ແຫ້ງແລ້ວບັດນີ້ ບໍ່ມີກິ່ນແລ້ວເດ້. ໂດຍ. ເຮົາປິດເລີຍບໍ່ ບໍ່ຕູນ? ນະ? ເຮົາປິດເລີຍບໍ່? ປິດໄວ້ໂລດ. ລັອກງ່າຍຢູ່ບໍ່? ໂດຍ. ໂອເຄ. ອັນນີ້ເປັນຈັ່ງໃດ? ຊິອັດຕົວນີ້ກ່ອນ. ຖ້າມາລັອກໄວ້ນີ້ແລ້ວ ດຽວມັນແຫ້ງ ມັນຊິຫົດລົງແລ້ວ ມັນຊິເປີດງ່າຍມັນດອກ. ຄັນເຮົາລັອກປະຈັ່ງຊີ້ ເຮົາຊິລັອກງ່າຍບໍ່ ບໍ່ຕູນ? ອ້າວ ມັນໄມ້ແຫ້ງນະ ມັນຢູ່ໃນວົງມັນເດ້. ໂດຍ. ສີມັນນັ້ນຄົງຊິເບິດແລ້ວລະ ສີມັນນະ. ອໍ ເນາະ ໂດຍ. ໄດ້ແລ້ວນະກະ ບໍ່ແລ້ວຈັ່ງອັນນັ້ນມັນ. ອໍ ໂດຍ. ນີ້ແຫຼະ ມັນຊິເປັນປະມານນີ້ແຫຼະ. ອໍ ໂດຍ. ຕົວງ່າຍກໍງ່າຍຄືວ່າ ເຂົາຍັງບໍ່ທັນແຫ້ງຄັກ ຂະໜາດເຮືອນອ້າຍນະ ເຮັດມາເປັນ 8-9 ປີແລ້ວ ຝົນຕົກຍັງ ປະຕູມັນຍັງອືດວະ. ບໍ່ຕູນ ເຮົາລືມເບິ່ງ ເຮົາດຶງ. ຍັງອີກບາດນີ້ ເປັນຈັ່ງໃດ? ເຮົາດຶງມາ ເຮົາລືມເບິ່ງ. ເອົ້າ ໝູນໄດ້ໄດຊະ ໃຜເກາະນີ້? ຫຶ? ໃຜເກາະ? ບໍ່ຮູ້ຄືກັນ. ເບິ່ງຫາ ເບິ່ງ ເບິ່ງ ຈັບຊະ. ນີ້ ໄດ້ບໍ່ ບໍ່ຕູນ? ໄດ້ແລ້ວບັດນີ້. ໄດ້ຢູ່ເນາະ. ໄດ້ແລ້ວ ລອງເບິ່ງ. ແໜ້ນຄັກປານຫຍັງບາດນີ້. ໂດຍ. ແຂງແຮງ. ຄິດວ່າຝົນສາດມາ. ຮະ? ຄິດວ່າຝົນສາດມາ. ແຕ່ວ່າງາມເນາະ ບັດເນາະ ເຮົາທາແລ້ວເນາະ. ໂດຍ. ຄັກ ຄັກອີກແບບໜຶ່ງ. ໂດຍ. ໂອ້ ນອນມ່ວນຄັກປານຫຍັງແລ້ວບາດນີ້. ເອົາ ໂອເຄ ມາ ໄປຫາໄລ່ປິດໄວ້ໂລດ ຝົນຕົກແຫຼະ. ໂດຍ. ນອນຟັງສຽງຝົນມັນກໍມ່ວນເທົ່ານັ້ນແລ້ວເນາະ. ໂອ້ຍ ໂດຍ ຂຶ້ນໄປໄວນຶກວ່າເນາະ. ໂດຍ. ເບົາຊຽງມາແຈ້ງແລ້ວ ວ່າ ອາດຊິໄດ້ຂຶ້ນປະມານ ຖ້າທາງທີມງານຂຶ້ນມາໃຫ້ຄົບກ່ອນ. ປະມານໃດ? ປະມານວັນທີ 14 15 16 ນີ້ແຫຼະ. ປະມານນີ້. ໂດຍ. ກາງເດືອນວ່າຊັ້ນຊະ. ໂດຍ. ເນາະ. ແຕ່ກໍເບິ່ງນຳກັນເນາະ. ໂດຍ. ເພື່ອຮອດພຸ້ນ ຝົນບໍ່ເຊົານີ້ກໍ ຫ້ວຍ ກໍຕ້ອງໄດ້ເລື່ອນເດ້. ແມ່ນ. ເພາະວ່າມັນຍາກຊີ້ແຫຼະພີ່ນ້ອງ. ໂດຍ. ໂຕນີ້ແຫຼະເກືອບຕຳເມື່ອກີ້ນີ້ ຂຶ້ນມາເກືອບຫົວເພິ່ນຕຳ ເກືອບຫົວແຕກ. ມັນຂືດແດ່ໜ້ອຍໜຶ່ງ. ແມ່ນ ນີ້ແຫຼະມັນຖືກອາຍຝົນເດ້. ໂດຍ. ໂຕນີ້ຈະເປັນຫ້ອງແມ່. ໂດຍ. ເບິ່ງ ຂະໜາດວ່າລາວປູອັນມິດຊິດເລີຍເດ້ນີ້ເນາະ. ແມ່ນ. ຍັງອັນນັ້ນພີ່ນ້ອງເອີຍ ຍັງຫ່າງຢູ່ ເພາະໄມ້ມັນບໍ່ທັນແຫ້ງຄັກນະ ໄມ້ບໍ່ທັນແຫ້ງຄັກ ແລ້ວບັດນີ້ລົດ ບາດມັນແຫ້ງແລ້ວເປັນຮູ. ແມ່ນບໍ່? ແຕ່ວ່າອັນນີ້ຫັ້ນກໍຄ່ອຍຫ່າງຂຶ້ນ ຫ່າງຂຶ້ນແລ້ວເນາະ. ຮະ? ມັນກໍຄ່ອຍໆຫ່າງຂຶ້ນ. ແມ່ນ ແມ່ນ. ເປັນ ເຂົາເອີ້ນວ່າເປັນຫຍັງ? ເປັນປ່ອງ. ເປັນປ່ອງບໍ່? ໂດຍ. ນັ້ນແຫຼະ ພໍດີ ນີ້ແຫຼະ ຈັ່ງວ່າເວລາປູນະ ໃຫ້ເພິ່ນປູແບບມິດຊິດເລີຍ. ອໍ ໂດຍ. ເພື່ອຫຍັງ? ເພື່ອໄມ້ມັນແຫ້ງນີ້ແຫຼະ. ອໍ. ຖ້າວ່າເຮົາປູຫ່າງນະ ບັດໄມ້ແຫ້ງຫ່າງແລ້ວ. ແມ່ນ. ກໍມັນນີ້ ນີ້ ຫ້ອງນອນ. ຫ້ອງ ຄັກລະ ຄັກລະ. ບໍ່ໄດ້ເປີດໄຟບໍ່ນີ້? ເປີດບໍ່ໄດ້ບໍ່? ໄດ້ແລ້ວເນາະ. ເຂົາເຈົ້າບອກມາແຕ່ເຮືອນຫັ້ນ ກໍເລີຍ ຕໍ່ແລ້ວ ຕໍ່ແລ້ວເຫລອວະ? ໂດຍ. ໂອເຄ ອັນຝົນຊິເຊົາແລ້ວ. ໃຫ້ເຊົາແດ່. ໂອ້ຍ ເບິ່ງພີ່ນ້ອງເອີຍ ບໍ່ຕູນອັນຍັງອັນນີ້ຢູ່ ດຽວຊິຖາມທາງນ້ອງປັອບກ່ອນຈັກໜ້ອຍ ດຽວຖາມເຈົ້າຂອງບ້ານເພິ່ນສ່ວນໂຕເພິ່ນກ່ອນ. ໂດຍ. ວ່າເຫັນດີນຳບໍ່ ຫຼືວ່າແບບໃດເນາະ. ເພິ່ນປິດຫຍັງແລ້ວຮຽບຮ້ອຍກ່ອນ ມາອີກແລ້ວ ເອີຍ ຊິໄປຄິດປັອບເອີຍ ເພິ່ນຊິເຊົານະ ຊິບອກໃຫ້ ແມ່ນ ເບິດຄືນແລ້ວມື້ແລງນີ້ ແຕ່ວ່າດີ ມື້ນີ້ຫັ້ນຕົກແດ່ບໍ່ຕົກແດ່ເນາະ ແມ່ນ ຍັງໄຄກວ່າມື້ວານນີ້ ມື້ວານນີ້ ແມ່ນ ແບບສຸດຕິ່ງອີ່ຫຼີພີ່ນ້ອງ ມື້ວານນີ້ ບໍ່ຕູນເບິ່ງນ້ຳຄືກະນ້ຳຖ້ວມຄືກັນ ເນາະ ໂອ້ ຢູ່ເຊໂປນນີ້ຮຽບຮ້ອຍແລ້ວ ມື້ວານນີ້ລົງໄປຫາກິນເຂົ້າຢູ່ພຸ້ນນະ ອໍ ເພາະວ່າສະພານໝ່ອງມັນຂາດ ຂົວໝ່ອງມັນຂາດ ໝ່ອງນີ້ມັນຖ້ວມເລີຍມື້ວານນີ້ນະ ອໍ ໂດຍ ກໍເລີຍບໍ່ໄດ້ມາເລີຍ ແມ່ນ ສັນຍານອິນເຕີເນັດກໍບໍ່ມີ ແມ່ນ ໄຟຟ້າມັນດັບເນາະ ຂ້ອຍຄິດວ່າມີແຕ່ເຄື່ອງຂ້ອຍມັນ ບໍ່ ເປັນເບິດເລີຍ ແຖວເຂດນີ້ນະ ມື້ວານນີ້ ເຕັມໆເລີຍມື້ວານນີ້ພີ່ນ້ອງ ໂດຍ ໂອ້ຍ ວ່າແລ້ວກັນບັດນີ້ວ່າ ພໍໄດ້ລົງໄປພຸ້ນແຫຼະ ທາງເຊໂປນນະ ຈັ່ງໄຄແດ່ ຈັ່ງມີສັນຍານ ແລ້ວກໍພໍໄດ້ອັບຄລິບລົງໃຫ້ທາງ FC ເພິ່ນໄດ້ເບິ່ງນຳກັນ ໂດຍ ເພາະວ່າມັນຕົກແບບບໍ່ເວັ້ນໄລຍະເລີຍນະ ແມ່ນ ແຮງ ແຮງ ຢູ່ຕະຫຼາດຫັ້ນແຮງບໍ່ແນບນ້ຳຫັ້ນ ຢູ່ໃສ? ແຖວຕະຫຼາດເຊໂປນນະ ສຸດ ເປັນ ຂ້ອຍເຫັນເຂົາເຈົ້າເອົາລົງແບບ ມັນຖ້ວມ ຢູ່ໃນໄຮ່ນາ ດູວ່າເລີຍຂົວໄປໜ້ອຍໜຶ່ງ ຝັ່ງທາງນັ້ນ ອໍ ຮຽບຮ້ອຍ ນ້ຳມັນຫຼາຍ ແມ່ນ ພໍຊິວ່ານີ້ ໂດຍ ເອົາ ມີແຕ່ວ່າປິດແລ້ວລົງມາເບິ່ງພີ້ກ່ອນມາ ດຽວຈະພູດຄຸຍນຳກັນອີກສັກຮອບໜຶ່ງເນາະ ຖາມເບິ່ງທາງນ້ອງເພິ່ນກ່ອນ ໂອ້ຍ ພິລຶກເດ້ນີ້ ເບິ່ງເດີ ປາບືນເດີ ບໍ່ມີເດີ ບໍ່ມີບໍ່? ແມ່ນ ຢ້ານວ່າປາມັນບືນ ເບິ່ງ ມື້ວານເຮົາໄປຊ້ອນຍັງບໍ່ໄດ້ເລີຍ ເຮົາກັບມາພັດໄດ້ໜໍ່ໄມ້ມາແທນ ນ້ຳໄຫຼລິນໄຫຼຫຍ້າອີ່ຫຼີບາດນີ້ ຄັກເດີ ນ້ຳນີ້ມາແຕ່ພູພຸ້ນເດ້ເນາະ ໂດຍ ໄຫຼມາແຕ່ພຸ້ນຕອນນີ້ ໂອເຄ ເອົາ ດຽວໃຫ້ຊິຖາມກ່ອນ ອັນເລື່ອງໝ່ອງຫ້ອງນ້ຳ ອໍ ໃນສ່ວນໂຕເຈົ້ານີ້ ເຈົ້າຄິດວ່າມຸມໃດເໝາະທີ່ສຸດ ຢູ່ໃນເຮືອນເຈົ້ານີ້? ບ່າວຊຽງບອກວ່າຊິເປັນບ່ອນນີ້ ເຮົາອະນາໄມໃຫ້ເບິດ ເຮົາຊິເຮັດບ່ອນນີ້ ຢູ່ມຸມແຈນີ້ບໍ? ໂດຍ ເພາະວ່າທາງເຮົາກໍບໍ່ຮູ້ນຳແດ່ວ່າທາງໃດເໝາະຫຼືບໍ່ເໝາະ ເຮົາເຮັດຫ້ອງນ້ຳຫັ້ນນະ ເພາະວ່າເຮົາບໍ່ຮູ້. ໂດຍ ເຮົາກໍເລີຍຖາມບ່າວຊຽງ ບ່າວຊຽງບອກວ່າກໍຄືຊິປະມານນີ້ ຖ້າເປັນອ້າຍຫັ້ນນະ. ສ່ວນໂຕບ່າວຊຽງເນາະ. ໂດຍ. ແມ່ນແຈນີ້. ໂດຍ. ແຕ່ວ່າແຈນີ້ນີ້ ຊິເປັນໜ້າບ້ານ. ເປັນໜ້າບ້ານຕິ? ໂດຍ. ແລ້ວບ່າວຊຽງບອກວ່າຊິຝັງທໍ່ໄວ້. ໂດຍ. ວາງທໍ່ນ້ຳເສຍນີ້ບໍ? ໂດຍ. ວາງລົງມາພີ້ບໍ? ແມ່ນ. ຂ້າມທາງມານີ້ບໍ? ໂດຍ. ທາງໂຕນີ້ກໍປິດເລີຍກໍໄດ້ ເພາະວ່າເຮົາຊິເອົາ ທາງນີ້ ຝັ່ງນີ້ຫັ້ນ ແບບບ່ອນບັນໄດຂຶ້ນຫັ້ນຊິຕັດສັງກະສີ ແລ້ວກໍຂຶ້ນຝັ່ງນີ້ອີກ ເພາະວ່າເຮົາກໍບໍ່ຢາກໃຫ້ເຂົາເຈົ້າໄປນຳແດ່ ເພາະວ່າຫຍັງ ເຮົາຖົມດິນແລ້ວ ແຕ່ແບບນີ້ລະ ລົດທ່ຽວແລ້ວມັນເຈື່ອນ. ແມ່ນ ເບິ່ງມັນເຈື່ອນເບິດເລີຍ ຖືວ່າເຈື່ອນໄປຝັ່ງໜຶ່ງເລີຍ. ມັນລົດດິນມັນຍັງພື້ນທີ່ມີໜ້ອຍຢູ່ເນາະ. ໂດຍ. ເຈື່ອນລົງຫັ້ນລະແພງເດ້ພີ່ນ້ອງ ເຈື່ອນ. ແມ່ນ ມັນເຈື່ອນໝົດແລ້ວເດ້ບ່າວຕູນ. ບໍ່? ແຕ່ກີ້ຫັ້ນນະ ເຮົາຖົມໝົດເລີຍ ເຕັມແລ້ວໂຕນີ້ນະ. ແຕ່ວ່າດຽວນີ້ຫັ້ນເຂົາເຈົ້າໄປຕະຫຼອດເດ້. ລົດບືນຈັ່ງຊີ້ເດ້ນີ້ເນາະ ນ້ຳເຊາະນຳແດ່ເນາະ. ໂດຍ. ນີ້ ແມ່ນພີ່ນ້ອງເອີຍນະ. ຂ້ອຍກໍເລີຍວ່າ ຄັນເຂົາເຈົ້າຊິເຂົ້າມາ ເຂົ້າມາທາງນັ້ນກໍໄດ້ບ່າວຕູນ. ນີ້ທາງນີ້ກໍທາງຄືກັນນີ້. ແມ່ນບໍ່ ລົງໄປນີ້ນະ? ແມ່ນ. ນີ້ກໍຄຳຈັ່ງຊັ້ນ ແຕ່ວ່າລ້ຽວໄປທາງນີ້ອີກກໍໄດ້ ໄປທາງນີ້ແລ້ວກໍລ້ຽວມາອີກນີ້. ມັນກໍຄັກຢູ່. ໂດຍ. ກໍໃຫ້ມັນ ເວົ້າງ່າຍໆ ໃຫ້ມັນຢູ່ແລນມຸມນັ້ນເນາະ. ໂດຍ. ໃຫ້ຢູ່ຕິດແລນມຸມນັ້ນ. ໂດຍ. ຝັງທໍ່ວິດລົງຫັ້ນ. ໂດຍ. ແລ້ວກໍເຮັດອອກມານີ້. ໂດຍ. ກໍເໝາະຢູ່ພີ່ນ້ອງເອີຍ. ອັນນີ້ກໍເປັນໜ້າບ້ານຊະ ເປັນໜ້າບ້ານ ບໍ່ວ່າແລນນ້ອງເພິ່ນລົງມາຮອດກົກນີ້. ໂດຍ. ແລ້ວກໍຫວ່າງຫຼັກນີ້ ແລ້ວກໍຍາວໄປນີ້ ບໍ່ຊິວ່ານີ້ ຖ້າວ່າມັນຮອດພຸ້ນ ເຮົາຍັງວ່າພໍໄດ້ອັນເຮັດຮອດພຸ້ນເນາະ. ໂດຍ. ບໍ່ຊິວ່ານີ້ນະ ມັນເອົາສ່ຳທີ່ດິນເຮົາມີຫັ້ນແຫຼະ. ໂດຍ. ເອົາ ມີແຕ່ວ່າໃຫ້ມັນແຫ້ງ ໃຫ້ມັນອີ່ຫຍັງ ແລ້ວກະຝົນຢຸດຕົກ ແລ້ວກະຈັ່ງວ່າກັນ. ໂດຍ. ທຳຄວາມສະອາດອະນາໄມພວກກິ່ງໄມ້ກິ່ງຕອກທີ່ມີຢູ່ຫັ້ນແຫຼະ ຖ້າວ່າ ໂດຍ ຊິຕັດສິນໃຈເອົາໝ່ອງນັ້ນ. ໂດຍ. ມີແຕ່ວ່າຄ່ອຍດຶງອອກມາຈູດທີລະໜ້ອຍ. ແມ່ນ. ໃຫ້ມັນແປນທີລະໜ້ອຍ. ໂດຍ. ຈູດໄມ້ຈູດຕອກທີ່ມັນຮົກມັນເຫື່ອຢູ່ຫັ້ນແຫຼະ. ໂດຍ. ແລ້ວເວລາເຮົາຂຸດຂຸມຂຸດບໍ່ ມັນຈັ່ງສະດວກສະບາຍ. ໂດຍ. ມັນຈັ່ງງ່າຍ. ໂດຍ. ນະ ດຽວເບິ່ງນຳກັນອີກເທື່ອໜຶ່ງຊັ້ນເນາະ. ໂດຍ. ໄປຊະ ມີແຕ່ວ່າທາງອ້າຍກໍຊິໄດ້ຂໍຈົບຄລິບກ່ອນເດີ. ໂດຍ ກໍຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ ແລ້ວກໍຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ໂດຍ ໂອເຄເນາະ ຂໍໃຫ້ໂຊກເຂົ້າມາອີກເດີເນາະ. ດີໃຈນຳຫຼາຍໆ ພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງ ບ່າວຕູນຂໍຕົວຈົບຄລິບກ່ອນເນາະ ດຽວຄ່ອຍວ່າກັນອີກເທື່ອໜຶ່ງ ເປັນແນວໃດມາແນວໃດເນາະ. ສະບາຍດີເດີ ໃນຄລິບນີ້ເນາະ ສະບາຍດີພີ່ນ້ອງເອີຍ.